ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ຄລິບນີ້ອົນກໍຊິມາຂອບພະຄຸນຜູ້ໃຫຍ່ໃຈດີພີ່ນ້ອງ ທີ່ເພິ່ນຊື້ປີ້ງໄກ່ມາໃຫ້ເດີພີ່ນ້ອງເດີ. ແລ້ວກະກົບໂລໜຶ່ງ ພໍ່ເຖົ້າວັນເພິ່ນເອົາມາໃຫ້ແລ້ວເນາະພີ່ນ້ອງເນາະ. ແຕ່ວ່າອົນກໍຊິເອົາໄວ້ຖ້າກິນພ້ອມນ້ອງບອນເລີກໂຮງຮຽນຕອນແລງພຸ້ນແຫຼະເນາະພີ່ນ້ອງເນາະ. ປີ້ງໄກ່ກິນພ້ອມລູກພ້ອມເຕົ້າ. ຄັນບ່າວເຕ້ມາກະໃຫ້ລາວກິນນຳຫຼັງພີ່ນ້ອງ, ຊິຈົ່ງໄວ້ໃຫ້ລາວຂາໜຶ່ງ. ອົນແຕ່ງໜ້າແຕ່ງຕາພີ່ນ້ອງເອີຍ, ຊິອອກໄປທຳທຸລະຂ້າງນອກ ໄປກັບອໍໂຕ້ພີ່ນ້ອງ. ອໍໂຕ້ກໍຖືກແມ່ຮ້າຍໄຫ້ແລ່ນອອກໄປຂ້າງນອກແລ້ວ. ກ່ອນອື່ນອົນກໍຢາກຂອບມົກຂອບໃຈຜູ້ໃຫຍ່ໃຈດີຫຼາຍໆເດີ ທີ່ເພິ່ນຢູ່ທາງເມືອງນອກພຸ້ນແຫຼະ. ເພິ່ນຊື້ປີ້ງໄກ່ໃຫ້ໂຕໜຶ່ງ ແລ້ວກະກົບໂລໜຶ່ງໄວ້ໃຫ້ກິນເນາະພີ່ນ້ອງເນາະ. ຂອບໃຈພໍ່ເຖົ້າວັນນຳທີ່ເພິ່ນເອົາມາສົ່ງໃຫ້ພີ່ນ້ອງເອີຍ. ກໍຂໍໃຫ້ມີສຸຂະພາບຮ່າງກາຍແຂງແຮງເດີ. ຂໍໃຫ້ໂຊກໃຫ້ໝານ ຂໍໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ເດີນທາງໄປໃສກໍໃຫ້ຕະຫຼອດປອດໄພເດີ. ເງິນໄຫຼນອງທອງໄຫຼມາ. ຂອບພະຄຸນຫຼາຍໆ. ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ. ຂອບມົກຂອບໃຈທີ່ເພິ່ນຊື້ມາໃຫ້ພີ່ນ້ອງເອີຍ ຂອງຢູ່ຂອງກິນ. ຫຍັງລູກ? ຫຍັງ? ມາໃໝ່ຊິ. ກັບ ເຫຍໝົດລະ ເຫຍໝົດລະ. ໃຫ້ຊື້ສະອື່ນໃຫ້. ອົນກໍຊິມາຕອບຄອມເມັນ FC ນຳເນາະພີ່ນ້ອງເນາະ ເລື່ອງນ້ອງບອນທີ່ບໍ່ເຄີຍເຫັນລາວຍິ້ມພີ່ນ້ອງເອີຍ. ທີ່ FC ວ່າບໍ່ເຄີຍເຫັນນ້ອງບອນຍິ້ມ ລາວກໍຊິຍິ້ມຢູ່ພີ່ນ້ອງ. ເວລາລາວຫຼິ້ນກັນຫຍອກກັນກັບອໍໂຕ້ໄປຊີ້ ລາວກໍຊິຍິ້ມຊິຫົວຢູ່ ຫຼືວ່າລາວຫຼິ້ນກັບໝູ່ລາວ ກັບໝູ່ລາວຢູ່ເຮືອນນະ ລາວຊິຍິ້ມພີ່ນ້ອງເອີຍ. ແຕ່ຢູ່ໃນເຮືອນນີ້ລາວບໍ່ຍິ້ມ ແຕ່ກໍຫຍອກກັນກັບນ້ອງກັບນຸ່ງກັບແມ່ນີ້ກໍຫົວຢູ່. ນຸ່ງໂສ້ງມາລູກມາ ນຸ່ງໂສ້ງມາ ອອກໄປຂ້າງນອກແລ້ວລູກເອີຍ. ກັບເວລາໃຫ້ເງິນນ້ອງຊື້ວ່າວ ບອກໃຫ້ລາວຍິ້ມກ່ອນເດີ. ອຸ່ນກໍບໍ່ໄດ້ເອົາໃຫ້ ມື້ເຊົ້ານີ້ກໍວ່າຖ່າຍຄລິບ ເຫັນຄູເພິ່ນຢືນຢູ່ ກໍເລີຍ ມາລູກມາ ນຸ່ງໂສ້ງມາ. ດຽວແມ່ເອົາໃຫ້ ແມ່ເອົາໃຫ້ນະ. ດຽວມື້ໃດເວລາລາວຍິ້ມລາວຫຍອກຫົວກັບນ້ອງ ດຽວອຸ່ນຊິຖ່າຍລົງໃຫ້ FC ເບິ່ງເດີພີ່ນ້ອງເດີ. ເວລາຢູ່ນຳແມ່ ຖ່າຍຄລິບລູກ ຖ່າຍຄລິບ ຍິ້ມ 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 ຖ່າຍຮູບນຳແມ່ ຍິ້ມແລ້ວລູກ ຍິ້ມ ແມ່ນີ້ຢູ່ພີ່ນ້ອງເອີຍ ນ້ອງບອນນະ. ລາວເປັນຄົນບໍ່ຄ່ອຍຍິ້ມຫັ້ນນະ ຊິວ່າແນວໃດ. ແຕ່ຖາມວ່າຂ້ອຍເປັນແມ່ ຂ້ອຍເຫັນຢູ່ບໍ່? ເຫັນພີ່ນ້ອງເອີຍ ເຫັນລາວຍິ້ມຢູ່ ລາວຍິ້ມຕະຫຼອດຢູ່. ຄັນວ່າພື້ນແລ່ນວ່າວ ວ່າວບໍ່ຂຶ້ນກໍຊີຣຽສ ຫງຸດຫງິດ ໜ້າບູດໜ້າງໍ. ເອົາ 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 ກິນລູກ. ແຕ່ FC ເພິ່ນວ່າຂ້ອຍນະຕາມໃຈລູກຫຼາຍເນາະ ຂ້ອຍບໍ່ຕີບໍ່ອີ່ຫຍັງລູກຫັ້ນນະ. ບັດນ້ອງອໍໂຕ້ຄືຕີ ຈັກຊິວ່າໃດ ນ້ອງບອນຮ້າຍຊື່ໆ ນ້ຳຕາໄຫຼແຫຼະ ນ້ຳຕາຄູຜຶກໆແຫຼະ. ອັນນີ້ກໍໄຫ້ຄຽດແມ່ ເປື້ອນໃນຫ້ອງນີ້ ຢາກປັດພີ່ນ້ອງເອີຍ. ອໍໂຕ້ກິນຂະໜົມໃສ່ຍາຍ. ແມ່ຖ່າຍຄລິບຢູ່ລູກ ເປັນໃດ? ຮະ? ອັນນີ້ແຫຼະພີ່ນ້ອງເອີຍ ຖ່າຍຄລິບກັບລູກກໍສໍສາລະວົນຢູ່ ອໍໂຕ້ກະ ອັນນີ້ແຫຼະຂ້ອຍຈຶ່ງມຶນ ຂ້ອຍຈຶ່ງຢາກຕີລາວ. ມາ ຊິແກະໃຫ້ນີ້ ແກະໃຫ້ແລ້ວກໍມາຄັ້ນມາຍ່ອງຫຼິ້ນ. ມີ FC ເພິ່ນຄອມເມັນມາວ່າ ເປັນຫຍັງໂອນຄືບໍ່ລົງຄລິບວັນຕໍ່ວັນ? ຄວາມໝາຍຄືເຮັດມື້ນີ້ແຫຼະເອົາລົງເລີຍ. ຄືມື້ກ່ອນນະ ໂອນຈຶ່ງບໍ່ໄດ້ເອົາລົງຫາ ຄືອັນໄວຟາຍອັນເຮືອນໂອນນະມັນບໍ່ໄດ້ພີ່ນ້ອງເອີຍ. ອິນເຕີເນັດເຮືອນໂອນມັນບໍ່ໄດ້ ໂອນກໍເລີຍບໍ່ໄດ້ເອົາລົງເດີພີ່ນ້ອງເດີ. ກໍເລີຍອັນ ມັນກໍຄ່ຳລະພີ່ນ້ອງ ຄ່ຳ ມັນພັດລົມ ມັນໜາວ ບັດນີ້ຫາ ໂອນກໍເລີຍແລ່ນໄປອັນໂຫຼດຄລິບ ກໍອອກໄປໂຫຼດຢູ່ທາງນອກພຸ້ນ ທາງແບງປີກໄກ່ພຸ້ນ ມັນໜາວມັນຫຍັງ ກໍເລີຍບໍ່ໄດ້ເອົາລົງ. ຖ່າຍແລ້ວ ແລ້ວກໍຖ່າຍ ແລ້ວກໍເກັບໄວ້ເອົາລົງມື້ອື່ນ ໂອນນະນະ. ກໍເລີຍອັນບໍ່ໄດ້ລົງມື້ຕໍ່ມື້. ປົກກະຕິເຮົາກໍລົງມື້ຕໍ່ມື້ຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າຖ້າວ່າມື້ໃດຄລິບທີ່ວ່າເຮົາເອົາລົງແລ້ວມັນເດິກຫຼາຍຫັ້ນນະ ມັນເດິກມັນຄ່ຳຈັ່ງຊີ້ນະ ເຮົາກໍບໍ່ໄດ້ລົງ ເຮົາກໍໄດ້ເອົາມາລົງມື້ອື່ນແບບຊີ້. ເພາະວ່າເຮົາລົງຮອບເດິກ ມັນຈະບໍ່ມີໃຜເບິ່ງຄລິບໃຫ້ເຮົາຈັ່ງຊີ້ນະ ຮອບດຶກນະ. ກໍເລີຍບໍ່ໄດ້ເອົາລົງເດີພີ່ນ້ອງເດີ. ຂອບມຸກຂອບໃຈ FC ມາສູ່ຄູ່ສູ່ຄົນເດີພີ່ນ້ອງເດີ ທີ່ຍັງເຂົ້າມາຮັບຊົມຮັບຟັງເບິ່ງຄລິບໃຫ້ແຕ່ຕົ້ນຈົນຈົບພີ່ນ້ອງເອີຍ. ຂອບພະຄຸນຫຼາຍໆ. ກໍຂໍໃຫ້ FC ມາສູ່ຄູ່ສູ່ຄົນ ກໍຂໍໃຫ້ມີສຸຂະພາບຮ່າງກາຍແຂງແຮງ ລ່ຳລວຍເງິນທອງ ຖືກຫວຍລວຍເບີ ຈະເລີນຮຸ່ງເຮືອງໃນໜ້າທີ່ການງານໝົດສູ່ຄູ່ສູ່ຄົນ. ຂອບມຸກຂອບໃຈສາວວຶ້ງນຳພີ່ນ້ອງ ເພິ່ນເຂົ້າມາເບິ່ງຄລິບໃຫ້ຫຼານຕະຫຼອດເລີຍພີ່ນ້ອງເອີຍ. ເຫັນເພິ່ນຄອມເມັນຕະຫຼອດ ສາວວຶ້ງກໍໄດ້. ຂອບມຸກຂອບໃຈໝົດທຸກຄົນ ໝົດທຸກໆທ່ານພີ່ນ້ອງເອີຍ. ກໍມີ FC ເພິ່ນຕິເລື່ອງກ້ອງເນາະ ເພິ່ນວ່າ ສາວໂອນ ເປັນຫຍັງເວລາເຈົ້າເຂົ້າຄລິບນຳເອື້ອຍເຈົ້ານະ ໜ້າເຈົ້າຄືດຳ ວ່າຊີ້ນະ. ເຂົ້າກ້ອງເຈົ້າລະໜ້າເຈົ້າຄືຂາວ. ຂ້ອຍກໍບໍ່ເຂົ້າໃຈຄືກັນ. ທີ່ຈິງນະພີ່ນ້ອງເອີຍ ໂທລະສັບຂ້ອຍນະ ລາຄາມັນບໍ່ໄດ້ແພງເນາະພີ່ນ້ອງເນາະ. ຄັນອັນປະມານຂ້ອຍຊື້ນະ 10,000 ໂທລະສັບຂ້ອຍ ຄັນທຽບໃສ່ຂອງເອື້ອຍພັດມັນແພງເນາະພີ່ນ້ອງເນາະ. ມັນຊິຊັດເຈນວ່າຊັ້ນຊະ ມັນຊິບໍ່ຫຼອກຕາຄົນວ່າຊີ້ນະ. ດຳກໍຄືດຳ ບາດນີ້ຂາວກໍຄືຂາວວ່າຊີ້ນະ. ມັນຊັດເຈນເນາະພີ່ນ້ອງເນາະ. ຂອງໂອນຊື້ເທົ່າໃດ 9,000 ໜຶ່ງບໍ 9,000 ກວ່າ ປະມານ 9,000 ກວ່າ ເກືອບໝື່ນເນາະພີ່ນ້ອງເນາະ. ຍັງອີກໜ້ອຍໜຶ່ງພີ່ນ້ອງ ເພາະວ່າໂອນກໍຊື້ 6 ລ້ານ 6 ລ້ານ 8 ເປັນເງິນກີບນະ 6 ລ້ານ 8 ເນາະພີ່ນ້ອງເນາະ ເປັນເງິນກີບຫັ້ນນະ. ແຕ່ເປັນເງິນໄທ ໝ່ອງໝື່ນນີ້ແຫຼະພີ່ນ້ອງເອີຍ ໝ່ອງໝື່ນ. ໂທລະສັບເຄື່ອງນີ້ນະ ໂອນກໍບໍ່ເຂົ້າໃຈພີ່ນ້ອງເອີຍ. ເວລາເຮົາຖ່າຍກໍເຮັດຂາວໂອກໂລກຢູ່ ເຮັດຂາວໂອກໂລກຢູ່. ໂອນກໍຊິອອກໄປວຽກທຳທຸລະ ໄປກັບອໍໂຕ້. ມີ FC ຄອມເມັນມາຫຼາຍພີ່ນ້ອງເອີຍ. ໂອນກໍຢາກເຂົ້າໄປຕອບໄປຫຍັງແຫຼະພີ່ນ້ອງເອີຍ. ໂອນກະຄື FC ຮູ້ລະ ໂອນຮັບໂທເລກມາແດ່ ຮັບໂທເລກນຳມາຂາຍແດ່ ຂາຍເລກແລ້ວກໍຢາກຄິດຢາກໄລ່ວ່າມັນຕົງກັບແມ່ບໍ່ ພໍໄດ້ມີລາຍໄດ້ເສີມ ພໍໄດ້ເງິນຄ່າເຂົ້າຕົ້ມຂະໜົມໃຫ້ລູກໃຫ້ເຕົ້າໃຫ້ກິນແດ່ພີ່ນ້ອງເອີຍ. ຄອມເມັນກໍຢາກຕອບ FC ບາງທີເຂົ້າໄປອ່ານໝົດຄອມເມັນ ເຫັນຢາກຕອບຫາ ຕານີ້ຄືບໍ່ຢາກຫຼັບແຫຼະ ກົດໂຕ ລ ເປັນໂຕ ຈ ກົດໂຕ ສ ເປັນໂຕ ຈ ຢູ່ ລົບອອກລົບເຂົ້າຢູ່. ໂອ້ຍ ທໍລະມານຫຼາຍ ກໍນອນຊະກ່ອນ ໂອນເອີຍວ່າ. ນີ້ອອກໄປວຽກເລີຍ ເລື່ອງລູກເລື່ອງເຕົ້າຄືກັນພີ່ນ້ອງເອີຍ. ຄືນ້ອງບອນກໍຂ້ອຍຮ້າຍກາກໆໆໆ ມື້ນັ້ນຂ້ອຍຕີລາວ ມື້ນັ້ນກະໄຫ້ນ້ຳຕາຄູກຜຶກ ແລ້ວກະຢ່າແຫຼະ ເຮົາຜູ້ເປັນແມ່ໃຈອ່ອນແຫຼະ. ແຕ່ງໜ້າແບບນັ້ນນະ. ຂີດເບົ້າຕາ. ນ້ອງໂຕເຊີ ເຮົາຕີບາງທີກະໄຫ້ແປັບດຽວກະມິດ ມຶນລະ. ລາວກະເຫັນໄດ້ວ່າ ວ່າເປັນຫຍັງແມ່ຕີແຕ່ນ້ອງ ບໍ່ຕີລາວ. ລາວກະແນມເບິ່ງຢູ່. ບາງທີເຮົາຮ້າຍນ້ອງຢູ່ໃນຫ້ອງ ລາວແລ່ນວ່າວຢູ່ໃນ ໄດ້ຍິນສຽງແມ່ຮ້າຍນ້ອງກາກໆ ລາວກະແລ່ນເຂົ້າມາເອົານ້ອງ ດຶງເອົານ້ອງອອກໄປ. ນ້ອງບອນນະ ແລະ ພີ່ນ້ອງເອີຍ ໂອ້ນກໍມາຕອບຄອມເມັນເລີຍ ຂອບຄຸນຜູ້ໃຫຍ່ໃຈດີນຳ ຊື້ປີ້ງໄກ່ມາໃຫ້ ຊື້ກົບມາໃຫ້ ແລ້ວກໍຂອບມົກຂອບໃຈ FC ໝົດທຸກຜູ້ທຸກຄົນ ທີ່ບໍ່ປະບໍ່ຖິ້ມເດີພີ່ນ້ອງເດີ ເຂົ້າມາເບິ່ງຄລິບໃຫ້. ແລ້ວກໍກັບເລື່ອງຄອມເມັນທີ່ເພິ່ນວ່າໂອ້ນນະລົບຄອມເມັນເພິ່ນເນາະ ທັງທີ່ຄົນອື່ນນະເວົ້າຈາຫຍາບຄາຍ ຫຼືວ່າເວົ້າໃສ່ໂອ້ນນະນະ ແນວມັນບໍ່ດີເສຍຫາຍແບບຊີ້ນະ ຂ້ອຍກໍຍັງບໍ່ໄດ້ລົບ ວ່າອັນນີ້ລາວຫາເຕືອນຂ້ອຍດີໆ ເວົ້າກັບຂ້ອຍດີໆ ເປັນຫຍັງຄືລົບຄອມເມັນລາວ? ຂ້ອຍບໍ່ໄດ້ລົບເດີພີ່ນ້ອງເດີ ຂ້ອຍສາບານໄດ້ວ່າຂ້ອຍບໍ່ໄດ້ລົບ. ຂ້ອຍບໍ່ໄດ້ລົບຄອມເມັນເອື້ອຍລາວ ຄືລາວເວົ້າຫັ້ນແຫຼະ FC ຂະໜາດເຂົາເຈົ້າດ່າຂ້ອຍ ເວົ້າໃຫ້ຂ້ອຍ ບູລີຂ້ອຍແນວນັ້ນແນວນີ້ ຂ້ອຍກໍຍັງບໍ່ໄດ້ລົບຫັ້ນນະ ຂ້ອຍກໍຍັງບໍ່ໄດ້ວ່າອີ່ຫຍັງຫັ້ນນະ ຂ້ອຍມີແຕ່ຜ່ານ. ອັນນີ້ເພິ່ນເວົ້າຕັກເຕືອນກໍ ໂອ້ຍ ສາທຸລະພີ່ນ້ອງເອີຍ ຂອບມົກຂອບໃຈຫຼາຍໆ ອ່ານໝົດເຫັນໝົດຄອມເມັນ ແຕ່ບໍ່ໄດ້ລົບພີ່ນ້ອງເອີຍ. ບໍ່ໄດ້ລົບຄອມເມັນເດີເອື້ອຍເດີ ຂ້ອຍບໍ່ໄດ້ລົບຄອມເມັນເຈົ້າເດີ. ຂ້ອຍບໍ່ໄດ້ລົບຄອມເມັນໃຜທັງນັ້ນແຫຼະ ຜູ້ໃດເຂົ້າມາຄອມເມັນກໍບໍ່ໄດ້ລົບ ບໍ່ໄດ້ບລັອກດອກເນາະພີ່ນ້ອງເນາະ. ໂຕໃດທີ່ມັນອ່ານແລ້ວມັນບໍ່ຖືກມົກຖືກໃຈ ມັນບໍ່ພໍໃຈ ຫຼືວ່າບໍ່ຄັກໃນຈິດໃນໃຈ ເຮົາກໍຜ່ານ ເຮົາກໍໄດ້ ບໍ່ຕ້ອງເກັບມາໃສ່ມົກໃສ່ໃຈເນາະ. ມີກໍເຮັດອັນນັ້ນອັນນີ້ກິນກັບລູກກັບເຕົ້າ ປູກຜັກປູກໝີ່ໄປໃນຄົວເຮືອນຄົວຊານນີ້ແຫຼະ. ຜູ້ໃດເຂົ້າໃຈເຮົາກໍເຂົ້າໃຈ ຜູ້ໃດບໍ່ເຂົ້າໃຈເຮົາ ເຮົາກໍປ່ອຍຜ່ານເນາະພີ່ນ້ອງເນາະ. ເອົາ ຂອບມົກຂອບໃຈ FC ໝົດທຸກຜູ້ທຸກຄົນເດີພີ່ນ້ອງເດີ. ໂອ້ນກໍມາຕອບຄອມເມັນຫຼາຍເນາະພີ່ນ້ອງເນາະ ເລື່ອງຄອມເມັນ ເລື່ອງການເຮັດຂອກເຮັດຄລິບນີ້ແຫຼະ ຂ້ອຍກໍເຮັດມື້ຕໍ່ມື້ປົກກະຕິເດີພີ່ນ້ອງເດີ. ແຕ່ວ່າມື້ນັ້ນນະມັນບໍ່ມີອິນເຕີເນັດ ກໍເລີຍບໍ່ໄດ້ອັບໂຫຼດລົງມື້ນັ້ນເລີຍ ຄລິບກໍໄດ້ ມັນທັນລົງແຕ່ໄດ້ແຕ່ຄລິບດຽວ ຫຼືສອງຄລິບມື້ນັ້ນນະ ມັນທັນລົງນະ ກໍເລີຍຄລິບທີສອງທີສາມມາກໍບໍ່ທັນລົງ. ບັດນີ້ສັນຍານໄວຟາຍມັນຂາດ ຫຼືມັນເປັນແນວໃດກໍບໍ່ຮູ້ເນາະພີ່ນ້ອງ. ບໍ່ໄດ້ ມັນຫາກໍມາໄດ້ມື້ວານນີ້ຕອນແລງ ອິນເຕີເນັດໄວຟາຍເຮົາ ບັດໃຊ້ເນັດມັນພັດໃຊ້ຫຼັກເກົ້າ ໂອນໃຊ້ຫຼັກເກົ້າ ມັນບໍ່ມີສັນຍານບັດນີ້. ໂອເຄພີ່ນ້ອງເອີຍ ລາແລ້ວເດີພີ່ນ້ອງເດີ. ຄລິບນີ້ກໍຂອບມຸກຂອບໃຈ FC ທີ່ເຂົ້າມາຮັບຊົມຮັບຟັງ. ຂອບຄຸນທຸກກຳລັງໃຈ ທຸກຄຳຄອມເມັນພີ່ນ້ອງ. ສະບາຍດີພີ່ນ້ອງ ບາຍ.